ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ FC ທຸກທ່ານ. ນີ້ພີ່ນ້ອງ ຖົ່ວເຮົາອອກຝັກແລ້ວ ຖົ່ວທີ່ແມ່ຄຳປູກພີ່ນ້ອງ ແຍງເຊົ້າແຍງແລງ. ສວນເຮົາພີ່ນ້ອງ ສວນໃນເມືອງກຸງຄ່ະ ມີທຸກຢ່າງເລີຍພີ່ນ້ອງ. ຖົ່ວກໍເລີ່ມອອກ ມື້ນີ້ແມ່ຄຳເຂົ້າສວນພີ່ນ້ອງ ເກັບຕຳລຶງ ເກັບ ອັນນີ້ຊິເປັນມະລຸມພີ່ນ້ອງ ໃບມະລຸມ ເກັບຕຳລຶງ ແລະກະຜັກບຸ້ງ ຖົ່ວພີ່ນ້ອງ ຢ່າງລະນິດລະໜ້ອຍ ໄປລວກກິນ. ຜັກບຸ້ງງາມໆ ພີ່ນ້ອງ. ອັນນີ້ຈະເປັນຖົ່ວເຮົາເດີ. ພີ່ນ້ອງ ອອກຫຼາຍໆ ນີ້. ໂທ ນີ້ດົກອີ່ຫຼີ ດົກມາກຄ່ະພີ່ນ້ອງ ດົກມາກ ດົກມາກ ດົກແຮງ 2 ເດືອນພີ່ນ້ອງ 2 ເດືອນກວ່າເນາະ ແມ່ຄຳປູກ. ອັນນີ້ຊິປອດສານເດີພີ່ນ້ອງ ບໍ່ໄດ້ມີ ເຮົາບໍ່ໄດ້ໃສ່ຫຍັງເລີຍ ບໍ່ໄດ້ສີດຢາ ບໍ່ໄດ້ອີ່ຫຍັງເນາະ. ກະດີວ່າຝົນຕົກເລື້ອຍໆ ພີ່ນ້ອງ ເພ້ຍບໍ່ຂຶ້ນ. ຖ້າປູກຍາມຝົນກະດີໄປຢ່າງນະພີ່ນ້ອງ ແບບວ່າເພ້ຍບໍ່ຂຶ້ນ ແລ້ວກະບໍ່ມີກະລອກມາກິນຫຼາຍປານໃດ ເພາະວ່າມັນມີໃບໃໝ່. ກະຈຽບພີ່ນ້ອງເອີຍ ກະຈຽບ ຖົ່ວພີ່ນ້ອງເລີ່ມອອກ. ດຽວເຮົາກຳລັງຊິປູກເພີ່ມພີ່ນ້ອງ ຊິປູກກະຈຽບເພີ່ມກັບຖົ່ວ. ມີແບບວ່າເພິ່ນສັ່ງພີ່ນ້ອງ ມີລູກຄ້າສັ່ງບໍ່ອັ້ນເລີຍ ມີເທົ່າໃດກໍເອົາ. ກະຈຽບເຮົາເນາະ ແບບວ່າເປັນຜັກປອດສານພິດພີ່ນ້ອງ. ທັງອັນໝູ່ເຈົ້ານາຍຫຼາຍຄົນພີ່ນ້ອງ ເພິ່ນສັ່ງຫຼາຍໆ ແລ້ວກະລູກຄ້າໃນຫໍພີ່ນ້ອງ ເພິ່ນເຫັນແບບວ່າມັນປອດສານຫັ້ນເດ້. ແມ່ຄຳປູກແລ້ວປອດສານ ເພິ່ນກໍເລີຍມັກພີ່ນ້ອງ. ຈິງຄຳກໍມາຮອດແລ້ວພີ່ນ້ອງ. ຕອນນີ້ເພິ່ນຢູ່ຕຶກ ເຮົາກໍເຂົ້າສວນ. ອັນນີ້ຖົ່ວເບິດເລີຍພີ່ນ້ອງ ຍາວຢຽດນີ້. ຍອດມະລຸມຄ່ະ. ອັນນີ້ກໍຖົ່ວພີ່ນ້ອງ ກຳລັງເລີ່ມອອກດອກອອກລູກ. ເຫັນແລ້ວກໍຊື່ນໃຈພີ່ນ້ອງ. ເຫັນສິ່ງທີ່ເຮົາປູກໄດ້ກິນເນາະ. ຖົ່ວພີ່ນ້ອງ ອອກຫຼາຍຄັກຫຼາຍແນ່. ໂອ້ ທາງນັ້ນໃຫຍ່ແລ້ວພີ່ນ້ອງ ໃຫຍ່ແນ່ແລ້ວກໍມີ. ດຽວເຮົາຊິເຂົ້າໄປເກັບພີ່ນ້ອງ. ໂຕໃດໃຫຍ່ເຮົາກໍຈະເອົາໄປກິນກ່ອນ. ເບິ່ງພີ່ນ້ອງ ອຸດົມສົມບູນບໍ່? ໜໍ່ໄມ້ເຮົາກໍມີເດີ. ໂອ້ ທຳບຸນເດ້ ມາສວນ ບໍລິຈາກຍຸງນຳ ບໍລິຈາກເລືອດ. ອັນນີ້ຕົ້ນຜັກຊີ ຜັກຊີລາວເພິ່ນວ່າພີ່ນ້ອງ. ແມ່ຄຳປູກຕົ້ນນ້ອຍໆໜຶ່ງຕອນແລກ ຕອນນີ້ອອກບັກໃຫຍ່. ໜໍ່ໄມ້ເຮົາບໍ່ໄດ້ຕັດພີ່ນ້ອງ ເພາະວ່າຢາກເອົາໄວ້ອັນ ໃຫ້ເພິ່ນເກີດກໍເກີດຕົ້ນຫຼາຍໆຫັ້ນນະ ຊິໄດ້ກິນ. ແຕ່ວ່າເຮົາກໍປູກຫຼາຍແລ້ວແຫຼະພີ່ນ້ອງ ໜໍ່ໄມ້ ກໍໜໍ່ໄມ້ເຮົາກໍເລີ່ມຫຼາຍແລ້ວ. ຖົ່ວຫຼາຍເດີ ຖົ່ວເຮົານີ້. ອັນນີ້ກໍຈະພິກພີ່ນ້ອງ ຊະອົມ. ຂ້າງຮົ້ວນີ້ແມ່ຄຳວ່າຊິປູກບວບພີ່ນ້ອງ. ຜູ້ໃດພີ່ນ້ອງ ສຸດເລັ່ງ. ນີ້ຊິພາພີ່ນ້ອງຊົມອີກຄັ້ງໜຶ່ງ. ວັນນີ້ເຮົາຊິເຂົ້າໄປເກັບ ເຮົາຊິເກັບເອົາຖົ່ວທີ່ແບບຝັກເພິ່ນຍາວຫັ້ນນະ. ໄດ້ຍິນເພິ່ນວ່າຮັບບໍ່ອັ້ນ ເຮົາກໍມີກຳລັງໃຈປູກແລ້ວພີ່ນ້ອງ. ນີ້ຊິເກັບໄປຕຳເນາະພີ່ນ້ອງ ນີ້ ຕຳກິນຕອນເຊົ້າ ກຳຕຳສ່ຳນີ້ກໍພໍແລ້ວພີ່ນ້ອງເອີຍ ອີ່ມແຫຼະ. ລວກຜັກ ຕຳໝາກຖົ່ວ. ສະບາຍດີວັນຫວຍອອກເດີພີ່ນ້ອງ. ຂໍໃຫ້ເຮັງໆ ປັງໆ ຖືກຫວຍລວຍເບີ ລາງວັນທີ 1. ອີດ ບາງເທື່ອແບບວ່າເຮົາກໍຊິບໍ່ເຫັນແບບວ່າໃບໄມ້ປົກ ໃບປົກຫັ້ນເດ້ພີ່ນ້ອງ. ນີ້ຊິເປັນຕົ້ນມະລະກໍເຮົາຈ້າ. ມຸມນັ້ນຊິເປັນແບບພິກ ຫຼື ຫຼາຍໆ ຢ່າງນະພີ່ນ້ອງ. ລາງເທື່ອຢູ່ຂີ້ດິນເຮົາແນມບໍ່ເຫັນ. ແລ້ວເພິ່ນເລີ່ມອອກແລ້ວເນາະ. ງຽບສະຫງົບພີ່ນ້ອງ. ມີຜັກຕິວນຳເດີຄ່ະ ນີ້ ຜັກຕິວກໍງາມໆ ພີ່ນ້ອງນີ້. ຍິງຄຳຮູ້ແລ້ວຊິໄປເຮັດຫຍັງພີ່ນ້ອງ? ຊິໄປໃສ່ແກງເຫັດເຜາະ. ຊິໄປແກງເຫັດເຜາະກິນພີ່ນ້ອງ ຖ້າແມ່ໄດ້ເຫັດເຜາະມາຝາກ. ບໍ່ແມ່ນ ແມ່ພຸດຊື້ໃຫ້ພີ່ນ້ອງ. ອີ່ແມ່ພຸດຊື້ແລ້ວເພິ່ນກໍແບ່ງໃຫ້ເຮົາກິນ. ດຽວແມ່ຄຳຊິເກັບຜັກອີ່ຕູ່ໃສ່ແກງເຫັດເຜາະ. ອັນນີ້ຈະເປັນມະເຂືອ ມະເຂືອນີ້ພີ່ນ້ອງ ຕົ້ນຊິບໍ່ງາມເດີ ແຕ່ວ່າ ໂອ້ ຄຸນຄາມພີ່ນ້ອງ ຄຸນຄາມແນວໃດຮູ້ບໍ່? ດອກອອກຫຼາຍໆ ລູກອອກຫຼາຍໆ. ອັນຊິເປັນຍອດຜັກປັງພີ່ນ້ອງ ຜັກຕຳລຶງ ພິກຂີ້ໜູ. ພິກຈິນດາ ໃບຢີ່ຫຼ່າຄ່ະ. ນີ້ຈະເປັນເຕີຍຫອມ ໂຫລະພາ. ນີ້ຜັກອີ່ຕູ່ເຮົາກໍຊິ ອັນນີ້ເຮົາຊິເອົາໄວ້ເຮັດພັນພີ່ນ້ອງ ມັນກໍຊິສີຫົກໆນີ້. ແມ່ຄຳຊິໄປໃສ່ແກງເຫັດເຜາະພີ່ນ້ອງ ແກງໃສ່ໃບຢານາງ ແກງເຫັດເຜາະ. ມີແຕງກວານຳໄດ໋ພີ່ນ້ອງນີ້. ດອກກະຈຽວເຮົາກໍງາມໆ. ແກງເຫັດໃສ່ຜັກຫວານພີ່ນ້ອງ. ດຽວແມ່ຄຳຊິໄປເກັບຜັກຫວານ. ຜັກຫວານເຮົາປູກໄວ້ເລີ່ມໄດ້ກິນແລ້ວເນາະ. ນີ້ພີ່ນ້ອງ ຜັກຫວານ ຜັກຫວານເຮົາກໍຫຼາຍຕົ້ນເດີ. ເອົາລະພີ່ນ້ອງ ມາຮອດນີ້ກະຊິຂໍເກັບພາບບັນຍາກາດໄວ້ພຽງສ່ຳນີ້ເດີ. ໄວ້ພົບພໍ້ກັນຄລິບໜ້າ. ຢູ່ດີມີແຮງສຸຂູສຸຄົນເດີພີ່ນ້ອງ. ກາບສະບາຍດີ.